ທາງພຸ້ນໝົດແລ້ວພີ່ນ້ອງ ແລ້ວຢ່າມາ ນັ່ງລົງ ນັ່ງລົງກັນ ຢ່າມາກ້ອງເລີຍ ວ່າແລ້ວນະ ມັນເຢັນ ເກີດອະໄລຂຶ້ນກັບນ້ອງລອຍ ນີ້ໆໆ ເຫັນບໍ່ພໍ່ແມ່ພີ່ນ້ອງ ຫອຍ ຫອຍ ນີ້ເຫັນບໍ່ ກິນໄດ້ຕົວຫອຍອັນນີ້ ນຶກວ່າຄະລຳອີກ ໂຕ ນາງບຸນເພັງໄດ້ສອງໂຕເລີຍພີ່ນ້ອງ ແພ້ນາງບຸນເພັງຊ້ຳເນາະ ວ່າຈັ່ງໃດເກາະ ຄືລົວໆໃສ່ແມ່ຈັ່ງຊັ້ນ ໂອ້ ອາກາບໍ່ ອາກາປືດ ຫຼື ອາກາແກດ ປືດ ແໝ ປາໃຫຍ່ເວີຍພີ່ນ້ອງ ສະຫວັດດີຄັບ ພໍ່ແມ່ພີ່ນ້ອງຝັ່ງໄທ ສຳບາຍດີພໍ່ແມ່ພີ່ນ້ອງຕ່າງປະເທດເນາະ ມື້ນີ້ນາງລອຍເພິ່ນຄືຊິມາຫາກິນ ໄປໃສນາງລອຍນີ້ ໄປຫາກະປູ ຫາກະປູ ປາດ ໂທ້ ສະບາຍດີເດີພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງ ກໍມາກັບເອື້ອຍໄລເນາະ ເພິ່ນມາຕິດຕາມນາງລອຍ ຫາແນວຢູ່ແນວກິນຕອນທ່ຽງພຸ້ນນະ ມາເດີບຸນແພງເດີ ມາຫາກະປູພໍ່ແມ່ພີ່ນ້ອງ ເພິ່ນວ່າກະປູມັນຊິອອກຕອນຮ້ອນໆ ໂອ້ ຈັ່ງໃດ ນີ້ເດີ ໂອ້ ເຫັນແລ້ວ ໄດ້ບໍ່ ໄດ້ ໃສ່ ໂອ້ ຮະ ກະປູຄົບແລ້ວ ໃສ່ບຸນເພັງ ເອົາຄຸມາເດີ ຢູ່ທາງພຸ້ນກໍຮ້ອນ ນີ້ໆ ມາໃສ່ກະປູນຳແມ່ນີ້ເລັວ ນີ້ ໂອ້ ໄດ້ສາມໂຕເລີຍ ໂອ້ຍ ສາມໂຕນີ້ ແລ້ວຄັບ ນີ້ ອັນນີ້ ນ່າ ລູກກໍຢາກລົງບາດນີ້ ເອົາໆໆ ປາດ ນີ້ເດ້ ໂຕນັ້ນນ້ອງລອຍ ນີ້ ນັ້ນນະ ບຸນແພງກໍລົງນຳແມ່ບາດນີ້ ລຸຍໆໆ ນຳຫາເນາະ ຄັນມາສອງແມ່ລູກນີ້ ເປັນໄງ ມາດີດລົງໜອງນີ້ພໍແຮງແລ້ວນາງລອຍ ສະບາຍດີ ບ່າວລາວແດ່ ສະບາຍດີ ໂດຍ ໄດ້ປາຈັກໂຕແຫຼະ ຫາກໍໄດ້ກະປູສາມໂຕ ນີ້ນະ ປາຊິວນີ້ນະ ກິນບໍ່ໄດ້ ປາດໂທ້ ໄດ້ແຕ່ປາປູ ກິນໄດ້ແຕ່ກະປູ ປາດຸກກໍກິນບໍ່ໄດ້ ກະປູຄືອຶດແທ້ລອຍ ຊິໄດ້ຢູ່ບໍ່ອັນນີ້ ຢ້ານຄືກັນບໍ່ ໂອ້ ເວົ້າປີ້ງປຶບ ຊິແລ່ນຂຶ້ນໂລດໃດ ບ່າວລາວຫຍອກຊື່ໆ ບໍ່ເປັນຫຍັງຕິ ໃສ່ກະໂປງບໍ່ລົງໄປງົມລູກສາວກໍໄດ້ ຕາຍ ຊຸດງາມ ໆ ນີ້ນາງລອຍ ຖ້າແຈນີ້ເບິດແລ້ວບໍ່ ສ່ວນມາກມັນຈະເຂົ້າໂຮງ ລູກສາວກໍຂະຫຍັນ ນີ້ໆ ງົມໝູເບິດແລ້ວບໍ່ ບໍ່ມີດອກ ໃນນີ້ ໃຊ້ເບິ່ງ ໃຊ້ຈັກໂຕນີ້ ເອີຍ ມາຊິພໍກິນນາງລອຍ ໄດ້ສາມໂຕຄັນລັນ ໄປເຮັດແນວໃດບາດນີ້ ຊິລົງນີ້ເລີຍບໍ່ ລົງໜອງໃຫຍ່ນີ້ໂລດນາງລອຍເອີຍ ໄປເອົາຫອຍ ຄອຍຫອຍ ອໍ ອັນເດ້ ເຂົາຊິໃຫ້ເດ້ ອັນເດ້ນາງດຳເບິ່ງຢູ່ ເດ້ ຢູ່ເທິງເຮືອນ ຢູ່ຕາລ່າງຫັ້ນເດ້ນັ້ນນະ ຍັງໆໆ ໄປເອົາຫອຍ ເອົາຢູ່ໃສ ໂອ້ ເອົາຢູ່ໃສເຮີ້ຍ ເພາະວ່າຢູ່ຫຼຸບນະ ໂອ້ຍ ຢ່າໄປຮອດຫຼຸບເດ້ລອຍ ມັນໄກ ມັນ ນີ້ໆ ເອົາກະປູ ເພື່ອຊິຮອດຫຼຸບ ທາງເມືອໜ້າລຸງເພິ່ນພຸ້ນພີ່ນ້ອງເອີຍ ປາດໂທ້ ໄປຕາມຫານາງບຸນເພັງກ່ອນ ພາຍໄດ໋ ຢູ່ພາຍ ຢູ່ພາຍ ໂດຍ ຢູ່ພາຍ ບໍ່ໄດ້ໄປຮອດຢູ່ນາ ໄປໆ ສະນີ້ ນ້ອງນີ້ໃກ້ໆ ກໍບໍ່ໄດ້ ນ້ອງໃນນີ້ເດ້ ນ້ອງໃນໃສ ນ້ອງຢູ່ນີ້ ນີ້ຫຼຸບ ອັນນີ້ເດ້ເປັນຫ້ອງເນາະ ມັນເປັນຫ້ອງ ໄປຍັງ ບໍ່ເຫັນນ້ອງ ວ່າງນີ້ ບໍ່ໄປກໍຊ່າງ ມື້ໜ້າຈັ່ງໄປ ເພາະວ່າ ໄປ ເອົາກະປູກ່ອນຊະ ມັນນັ້ນ ເວລາບ່າວລາວມັນຊິໃຊ້ເບິດແລ້ວ ມັນຊິເບິດເວລາແລ້ວ ເພາະວ່າເຮົາຊິໄດ້ເຂົ້າບ້ານຕາລ່າງອີກນະ ໂດຍ 3 ໂມງບັດເມືອຮັບລູກຫາບ່າວນົງ ໂອ້ ກໍເລີຍເຂົ້າໄປບ້ານຕາລ່າງກໍເປັນຊົ່ວໂມງ 2 ຊົ່ວໂມງ ແມ່ນຢູ່ ທາງກໍດີເບິດນະ ແມ່ນ ເພື່ອຊິອອກຈາກວຽກໃນຫັ້ນນະພີ່ນ້ອງເອີຍ ເພາະວ່າມີງານຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ໄປບ້ານຕາລ່າງ ບ້ານກະລາງປ່າກ້ວຍ ບ່າວຍຳເພິ່ນນັ້ນແຫຼະ ໂອ້ ໂດຍ ໂດຍ ໄປມື້ວານນີ້ກໍບໍ່ເຈີ ບໍ່ ມັນຜູ້ໃດກໍບໍ່ມີເບີໂທຢູ່ແຖວນັ້ນເນາະ ແມ່ນ ລືມ ບ່າວລາວກໍລືມຂໍເບີເອື້ອຍອັນນັ້ນ ເຮືອນໃກ້ໆ ແມ່ນຢູ່ເດ້ ເອື້ອຍເຮືອນໃກ້ໆ ເຫັນເພິ່ນຫຼິ້ນໂທລະສັບ ກໍຄືຊິຕິດຕໍ່ກັນງ່າຍຢູ່ ໂທຫາເພິ່ນ ອອກມາຍາມໃດກໍຕິດ ເອົາເບີໄວ້. ເຮົາໄປວານນີ້ກໍ ປາດໂທ້ ຊິໄດ້ຖ່າຍຢູ່ບໍ່ນໍ? ມື້ນີ້ເຂົາຈະມີຄົນຕາຍເດ້. ສູ້ໆ ນາງລອຍ. ແມ່ນ ເນາະ ຂໍໃຫ້ເຈົ້າໂຊກໝານເດີນາງລອຍເດີ. ໃຫ້ໄດ້ກະປູຫຼາຍໆ. ເຮົາກະໄລ່ຕາມນາງລອຍບໍ່ທັນຈັກເທື່ອ. ຈັກໝ່ອງໃດເພິ່ນຊິຫາຕອນນີ້. ຫານ້ຳເດ້ ເພິ່ນຊິໄດ້ກິນກະປູສາມໂຕນີ້ນາງລອຍ. ອັນນີ້ກໍຕາມຊີວິດ ຕິດຕາມຊີວິດນາງລອຍອີ່ຫຼີ. ຕາມຕິດຊີວິດນາງລອຍທຸກຂັ້ນກ້າວ. ນ້ອງ ມາຫາກະປູເດີ. ນ້ຳຕິແຖວນີ້. ໂອເຄ ໃກ້ຮອດໜອງແລ້ວພີ່ນ້ອງ ໃກ້ຊິເຫັນນາງລອຍລົງນ້ຳແລ້ວ. ນີ້ເດ້ ເຈົ້າຕ້ອງຫາແຖວນີ້ເດ້. ໂຢ ຄັນໃສ່ຊຸດ ອັນຫາຢູ່ຫາກິນນີ້ໄດ້ຢູ່. ຊຸດບໍ່ພ້ອມບໍ່? ຊຸດບໍ່ພ້ອມ. ໂອ້ຍ ນ້ຳໃສປານນີ້ກໍຄົງຊິມີກະປູເດ້. ເຫັນຮູມັນນີ້ຈົກເອົາບໍ່ໄດ້ບໍ່? ໄດ້ ໄດ້ ໄດ້. ເອີ ເອີ ຊິຫາກະປູໃສ່ນາງລອຍ. ໄປໝົກກິນແດ່ນາງລອຍ ປາຊິວ ລູກປາ ໝາກຂີ້ຫອຍ. ໂອ້ ເສຍດາຍເດ້ລູກປາ ເຮົາເຫັນລູກປາແລ້ວເສຍດາຍໂລດ. ເສຍດາຍບໍ່? ເສຍດາຍແລ້ວ ມັນຊິຕາຍປະກ່ອນ ບໍ່ໄດ້ກິນຊ່ຳນີ້ ເຫັນບໍ່? ເຈົ້າຕ້ອງໄປຕັກໄປໃສ່ໜອງໃຫຍ່ເດີ. ປາ ອັນເດນາງລອຍ ຮູໃໝ່ໆນີ້ຈົກເອົາບໍ່ໄດ້ບໍ່? ບໍ່ ມັນເລິກ. ອັນນີ້ກໍຮູຄືກັນ ນີ້ໆໆ ຂຸ່ນໆນີ້ ຕົວະນາງລອຍ. ຈ້ອຍມາຫຍັງອັນນີ້? ບໍ່ວ່າຈ້ອຍ ເຈົ້າພັດມາ ບອກໃຫ້ເຝົ້າສ້າງເຮັດເຮືອນ ບັດຍັງຕາມມາອີກຢູ່ບ່າວຈ້ອຍ. ນາງລອຍເຮັດຫຍັງອັນນັ້ນນະ? ສະບາຍດີ. ສະບາຍດີ. ນາງບຸນເພັງ. ເອີ ຫາຫຍັງ ນາງລອຍຫາກະປູ ບໍ່ເຫັນກະປູແມ່ພີ່ນ້ອງ. ປາດໂທ້ ບໍ່ມີກະປູກໍຊິໄປຫາຫອຍບັດນີ້. ເອີ ຢູ່ໃສ? ຢູ່ໜອງໃຫຍ່ພຸ້ນບໍ່? ເສື້ອແຂນຍາວບໍ່ໃສ່ກໍລອງເບິ່ງ. ແດດບ້ານນີ້ແຮງຢູ່ແລ້ວ. ຄັນຊັກປຶ້ມໆລົງ ບ່າວລາວກໍຊິໂດດລົງໄປເອົາໂລດ. ຊິຊ່ອຍກັນແລ້ວ. ແມ່ນ ມັນຫຼາຍຄົນປານນີ້ແຫຼະ ລົງໂລດ. ບໍ່ ຂ້ອຍຢ້ານປີງ. ປີງໃນໃສ ນ້ຳໃສ ນ້ຳໃສບໍ່ມີປີງດອກ. ນາງລອຍນີ້ເກີບ ນາງລອຍ ເກີບ ຈັກແລ້ວ. ປາດໂທ້ ພີ່ນ້ອງ ໜອງກໍໃຫຍ່ພໍສົມຄວນຢູ່ເດ້ນີ້. ຮ້ອນບໍ່ນ້ຳນະ? ເບິ່ງໄດ້ເລີຍ. ນີ້ນາງລອຍມາສັກ. ງູ ງູຊະບໍ່? ຕອນນີ້ເພິ່ນກຳລັງຫາກະປູ. ປີງບໍ່? ເພັງໄປຈົກ ງູແລ່ນອອກຈາກຮູ. ເຮີ້ຍ ໃສຢູ່ຮູມັນມີນ້ຳຢູ່. ງູດິນ ງູຕາປາແລ່ນລົງນ້ຳ. ເອີ ງູປາ ງູປາ. ນ້ອງນ້ອຍປີງ ປີງຈັບແຂນ. ຕົກໃຈແລ້ວເນາະ. ນີ້ວ່າລາວວ່າມັນຕ້ອງຢູ່ໃນນີ້ ກະປູຢູ່ໃນຖົງນີ້ ດຽວງົມເບິ່ງໂລດ. ຫອຍກໍເອົາໄດ້ບໍ່ລອຍ? ນີ້ເດ້ ຫອຍໃຫຍ່ ຫອຍຫຍັງອັນນີ້? ນີ້ໆ ຫອຍຫຍັງເນາະ? ຫອຍເຊີຣີ. ນີ້ໆໆ ເຫັນບໍ່ພໍ່ແມ່ພີ່ນ້ອງ? ຫອຍ ຫອຍ ນີ້ເຫັນບໍ່? ເອີ ກິນໄດ້ຕົວຫອຍອັນນີ້. ເອີ ນຶກວ່າຄະລຳອີກ. ຄະລຳຄຳແຄບບໍ່? ຄະລຳ ພໍ່ແມ່ພີ່ນ້ອງ ຫອຍ. ຫອຍເອີຍ ໄຂ່ນີ້ເບິ່ງດູ ຈະບໍ່ມີແມ່ມັນຢູ່ຫັ້ນ. ຫອຍເຊີຣີ ຫອຍເອົາ ເອົາແຕ່ ອຶບ ນາງລອຍເບິ່ງດູ ເຫັນໄຂ່ມັນຈະບໍ່ຢູ່ແຖວນີ້. ໂທລະສັບກໍຮ້ອນ ພໍ່ແມ່ພີ່ນ້ອງ ຕາກແດດບໍ່ໄດ້. ຈັກໜ້ອຍລະເບີດ. ເອີ ໂຕ ນາງບຸນເພັງໄດ້ສອງໂຕເລີຍພີ່ນ້ອງ. ບໍ່ແພ້ນາງບຸນເພັງຊ້ຳ ນາງລອຍ. ນາງບຸນເພັງໝານອີ່ຫຼີເນາະ. ຫອຍແຊບເດ້ຫະ. ຂໍຕົ້ມເດ້ນາງລອຍ. ເອີ ໄປຫາແຖວປ່າເຂົານັ້ນແຫຼະ. ເບິ່ງດູແຖວນີ້ມັນໄຂ່ນີ້ ຫຼາຍບໍ່? ເຫັດໄຂ່ມັນນີ້ຈະຕ້ອງມີແມ່ມັນ. ນີ້ ອັນນີ້ກໍມີໄຂ່ມັນຢູ່ແຖວນີ້ ນີ້ ນີ້ ນີ້. ບ່າວນົງກໍໃສ່ກາງເກງຂາຍາວ. ຈະໄດ້ ບໍ່ໄດ້ ບໍ່ໄດ້ ວຽກນີ້ເຮັດໄດ້ລະບາດນີ້ ເຮືອນໄກຢູ່ ສະແດງວ່າໄດ້ຫຼາຍ ຮະ? ເອີ ເອີ ເອົາ ລົວໆ ເລີຍພໍ່ແມ່ພີ່ນ້ອງ. ເອີ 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 ເອົາ ວ່າຈັ່ງໃດເກາະ ຄືລົວໆ ໃສ່ແມ່ຈັ່ງຊັ້ນ? ໂອ້ ອາກາບໍ? ອາກາປືດ ຫຼື ອາກາແກດ? ປືດ. ແໝ ປາໃຫຍ່ເວີຍພີ່ນ້ອງ. ເຫັນບໍ່? ເອີ ໃສນາງບຸນເພັງ ຄືວ່າເຫັນປາອາກາປືດນະ? ໄປແລ້ວ. ປາດໂທ້ ພຸ້ນລູກ ນາງບຸນເພັງເພິ່ນກໍ ໂອ້ຍ ສຸດຍອດອີ່ຫຼີ ຫາຢູ່ຫາກິນຊ່ອຍແມ່ ຂະຫຍັນກວ່ານີ້ບໍ່ມີອີກແລ້ວ. ຫອຍຫຼາຍອີ່ເດີ ຫອຍນີ້ ຫອຍ ຫອຍອີ່ຫຍັງ? ໂອ້ຍ ຫອຍຕັງມັນແຊບ. ໂອ້ຍ ຂາຍເບິດນະ ນາງບຸນເພັງ. ປາ ຕົວປາຫຍັງອັນນີ້? ປາຂາວເນາະ ຫຼືປາປາກແຫຼະ. ໂອ້ຍ ໝານອີ່ຫຼີບຸນເພັງ. ໄດ້ອີກບໍ່ບຸນເພັງ? ລອຍເຮັດຫຍັງຫັ້ນນະ ລອຍ? ເຈົ້າເຮັດຫຍັງຫັ້ນນະ? ຮອດແລ້ວ ແກ້ເສື້ອແລ້ວ ບ່າວຈອຍເບິ່ງເດີຫັ້ນເດີ ຈະນ້ອຍຊັກເດ້ເຮີ້ຍ. ພ້ອມກະໂດດລົງໄດ້ເຮົາ. ແມ່ນ ນີ້ບຸນເພັງ ນີ້ມາເອົານຳອ້າຍເພິ່ນ. ເອີ ນາງບຸນ ເພັງ ໂຢໆໆໆ ຖ່າຍເບິດ. ລະວັງມັນບາດມືເດີ. ອຸ້ຍ ຄ່ອຍແດ່ກວ່າ ແນ່ ຕົກຊ້ຳ. ງົມໄດ້ບໍ່? ກະໂປງສວຍໆ ມາລຸຍນ້ຳເລີຍເພິ່ນນະ. ໝວກກໍບໍ່ໄດ້ໃສ່. ໂຕ ເຮັດຫຍັງນາງບຸນເພັງນະ? ເພິ່ນຊິເຮັດຫຍັງຫັ້ນນະບຸນເພັງ? ໄປຫາປາອີກບໍ່? ເຂົ້າຖ້ວມຫົວນາງບຸນເພັງແລ້ວ. ຈັກສູງບໍ່ສູງເນາະ ເຂົານີ້. ກວ່າຊິໄດ້ກິນອາຫານຕອນທ່ຽງ ພໍ່ແມ່ພີ່ນ້ອງ ໂອ້ໂຫ ຕ້ອງມາຫາ ແມ່ກັບລູກງົມຫອຍເນາະ ເພາະວ່າອ້າຍບຸນເກິ່ງເພິ່ນກໍຄາເຮັດງານ ແຕ່ຈິງກໍບໍ່ຍາກດອກ ອ້າຍບຸນເກິ່ງເພິ່ນຈະ ແນ່ ຂ້ອຍວ່າແລ້ວນະ ມັນເຢັນ. ເກີດອະໄລຂຶ້ນກັບນ້ອງລອຍ? ໂອ້ ໄດ້ຢູ່ ເອີ ໂອ້ ສະແດງມັນຫຼາຍ ໄປ ຫອຍຈູບພໍດີ. ແນະໃໝ່ດູ ນາງນົມ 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 ອາບນ້ຳໃຫ້ບ່າວລາວ. ເຈັບຕັງໂຄກອ້າຍ ເອົາແລ້ວ ໂຢ ເອີ ປຽກນຳກັນບາດນີ້ ທັງແມ່ທັງລູກປຽກໝົດເລີຍບາດນີ້. ບໍ່ໄດ້ມຸດຕິ? ນ້ອງລອຍ ນ້ອງລອຍ. ທາງພຸ້ນມຸດແລ້ວພີ່ນ້ອງ. ແລ້ວຢ່າມາ ນ້ອງລອຍ ນັ່ງລົງກ່ອນ ຢ່າມາກ້ອງເດີ. ເບິ່ງພີ້ ໂດຍ ເດີ. ໂຢ ໃຜໄປລັກງັດ? ນ້ອງລອຍ ໃຜເຮັດຫຍັງນັ້ນນະ? ໃສ່ຄຸໄວ້ ບຸນເພັງ. ເອີ ເອົາຫອຍໃສ່ຄຸ ດຽວມັນຕົກ. ຄືນີ້ແຫຼະ ນາງລອຍເພິ່ນກະມາຫາຢູ່ຫາກິນນີ້ ກໍບໍ່ແມ່ນສະເພິ່ນດອກ ພີ່ນ້ອງ ສະຂອງລຸງປ້ານ້າຫຼານ. ເອີ ເພິ່ນກຳລັງ ເປັນຈັ່ງໃດ? ໄດ້ຢູ່ບໍ່? ບໍ່ໄດ້ງວດນີ້. ໂອ້ ໄດ້ຢູ່. ລູກຫຼານເພິ່ນຈະກິນອີກນະ. ປີ້ງມາ ປີ້ງຫຼາຍບໍ່? ຫຼາຍເຮີ້ຍ. ຮີຍແຫຼະ ລະວັງເດີ ບ່າວນົງກັບບ່າວຈ້ອຍ. ອາດຊິຕຽມໄວ້ນີ້ກະ ລາຍນາງລອຍເຮີຍເລີຍເດ້. ບອກແດ່ໄດ້ວ່າຊິເກີດອີ່ຫຍັງຂຶ້ນກະ ເອີ້ນຊື່ແຮງໆກໍໄດ້. ນ້ອງບຸນເພັງເກີບຢູ່ພຸ້ນເດ້ ນ້ອງເພັງ ເກີບເຈົ້ານັ້ນ. ບຸນເພັງເກີບເຈົ້າເດີ. ໄປເອົາເກີບໄປ. ແຖວນີ້ບໍ່ມີບໍ່ເຮີຍ? ໄປເອົາໄປນຳໄໝ? ໂອເຄ ໄປພີ່ນ້ອງ. ບໍ່ມີບໍ່? ນາງລອຍເພິ່ນກໍຄືຊິ ນ້ອງບຸນເພັງໄປເອົາເກີບໄໝນະ? ຈົບພຽງເທົ່ານີ້ເນາະ. ໄປນີ້ ອ້າວ ເອົາໄປ ນະ ຄືບໍ່ຂ່າວ. ໂອເຄເນາະ ນີ້ຄືນາງລອຍເພິ່ນກໍໄດ້ຫາຢູ່ຫາກິນຕອນທ່ຽງ ແຕ່ກໍກາຍທ່ຽງແລ້ວພໍ່ແມ່ພີ່ນ້ອງ ເກືອບບ່າຍໜຶ່ງແລ້ວ. ຂ້າມໄປຂ້າມມາ. ເຮົາກໍຊິຈົບພຽງເທົ່ານີ້ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ທຸກການຕິດຕາມ ທຸກການຮັບຊົມ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນົງແດ່ເດີ.